ຄັບ ພີ່ນ້ອງຄົນໄທເບິດສູ່ຜູ້ສູ່ຄົນເນາະ, ຖືວ່າມື້ນີ້ບ່າວຍອດກະຢູ່ທີ່ປະເທດໄທພີ່ນ້ອງ, ຢູ່ທີ່ນົນທະບູລີເນາະ. ມື້ນີ້ບ່າວຍອດຈະພາມາເບິ່ງເນາະ ຄວາມສະອາດຂອງຖະໜົນ ແລະ ຄວາມເປັນເອກະລັກພີ່ນ້ອງ ຂອງຄົນໄທເນາະ. ນີ້ຄືທາງເຂົ້າຊອຍເນາະ, ຊອຍພີ່ນ້ອງເນາະ ຈະຕາມຊອຍ ຫຼືວ່າຢູ່ມຸມໃດເນາະ, ເບິ່ງຄວາມສະອາດພີ່ນ້ອງ. ນີ້ຄວາມສະອາດຂອງຊອຍທີ່ບ່າວຍອດຢູ່ ວ່າຊັ້ນຊະ ຕອນຊອຍທີ່ບ່າວຍອດທຳງານຢູ່ເນາະ. ນີ້ຄືຊອຍພີ່ນ້ອງ ຄວາມສະອາດ ແລະ ຄວາມເປັນເອກະລັກເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ຖັງຂະຫຍະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫ້າຖັງພີ່ນ້ອງ. ນີ້ເນາະ ຊອຍນີ້ພີ່ນ້ອງ ຫຼືວ່າຢູ່ໃນເຂດນີ້ມີຫ້າຖັງເນາະ, ເຊິ່ງວ່າບ້ານຄົນກໍບໍ່ໄດ້ຫຼາຍພີ່ນ້ອງ ບໍ່ໄດ້ຫຼາຍເນາະ ສີ່ຫ້າຫຼັງ ສີ່ຫ້າຫຼັງຄາ, ແຕ່ວ່າຖັງຂະຫຍະພີ່ນ້ອງ ຖັງຂະຫຍະ ຖັງໃຫຍ່ມາກເນາະ ຖັງໃຫຍ່ມາກເນາະ ໃນຖັງຂະຫຍະ ເຊິ່ງວ່າ ກໍແບບວ່າເພິ່ນແຍກເນາະພີ່ນ້ອງເນາະ, ແຍກ ບໍ່ວ່າອັນນັ້ນໂຕແຫ້ງກໍໃສ່ໂຕແຫ້ງເນາະ, ຖັງປຽກກໍໃສ່ຖັງປຽກ ແລະ ບໍ່ແມ່ນມີໝ່ອງນີ້ຈຸດດຽວເດີພີ່ນ້ອງນະ, ແລະກໍຕາມທ້ອງຖະໜົນເນາະ ເຫັນບໍ່ພີ່ນ້ອງ ເຫັນບໍ່ ເສດຂະຫຍະເນາະ, ເຮົາກໍຈະເຫັນໄດ້ເຖິງຄວາມສະອາດເນາະພີ່ນ້ອງເນາະ, ເຖິງຄວາມສະອາດຂອງຖະໜົນເນາະ, ຕາມຖະໜົນພີ່ນ້ອງ ຈະບໍ່ມີເສດຂະຫຍະເລີຍ ຕາມຖະໜົນເນາະ ຈະບໍ່ມີເສດຂະຫຍະເລີຍພີ່ນ້ອງ ຕາມຖະໜົນເນາະ. ຖືວ່າຕອນນີ້ບ່າວຍອດກໍຢູ່ທີ່ນົນທະບູລີເນາະ ປະເທດໄທນັ້ນເອງພີ່ນ້ອງ. ນີ້ຖັງຂະຫຍະເນາະ ບ່າວຍອດກໍຈະຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ນີ້ກໍຄວາມສະອາດເນາະ ຄວາມສະອາດຂອງຖະໜົນນະພີ່ນ້ອງ, ບໍ່ມີຖັງ ແບບວ່າບໍ່ມີເສດໃບໄມ້ເລີຍພີ່ນ້ອງ ນີ້ເນາະ. ອັນນີ້ກໍຈະເປັນລົດສາຍທາງພີ່ນ້ອງເນາະ ເປັນລົດສາຍທາງພີ່ນ້ອງ. ນີ້ສວນໄປພີ່ນ້ອງນີ້ ຈະບໍ່ມີແບ້ ຫຼືວ່າບໍ່ມີສິ່ງຂອງເນາະພີ່ນ້ອງ. ມາອີກແລ້ວພີ່ນ້ອງເນາະ ມາອີກແລ້ວພີ່ນ້ອງເນາະ. ລົດສາຍທາງນີ້ເຍອະມາກໆ ພີ່ນ້ອງ. ນີ້ເບິ່ງຄວາມສະອາດຂອງຖະໜົນ ອັນນີ້ເປັນຟຸດບາດເນາະ ຖະໜົນຄົນຍ່າງ ອັນນີ້ກໍເປັນຟຸດບາດ. ຄວາມສະອາດຂອງຖະໜົນພີ່ນ້ອງ ເພິ່ນເຮັດໃຫ້ເປັນລະບຽບເນາະ ປະເທດໄທເນາະ ເພິ່ນເຮັດຫຍັງກໍເຮັດເປັນລະບຽບພີ່ນ້ອງ. ນີ້ເນາະ ອັນນີ້ກໍໝ່ອງຄົນຍ່າງພີ່ນ້ອງ ຂອງເວລາເຮົາຈະຍ່າງໄປເນາະ ເພື່ອຈະຫຼີກລ່ຽງກໍ່ໃຫ້ເກີດອັນຕະລາຍເນາະພີ່ນ້ອງເນາະ ກໍ່ໃຫ້ເກີດອັນຕະລາຍພີ່ນ້ອງ. ໂອ້ ນີ້ພີ່ນ້ອງ ຄວາມສະອາດເນາະ ຖະໜົນປະເທດໄທນະພີ່ນ້ອງ ເພິ່ນຈະເຮັດຮ່ອງເນາະ ເພິ່ນຈະເຮັດຮ່ອງແບບນີ້ພີ່ນ້ອງເນາະ ເພິ່ນຈະເຮັດຮ່ອງແບບວ່າໃຫ້ນ້ຳໄຫຼລົງນະພີ່ນ້ອງ. ໂອ້ ພີ່ນ້ອງເບິ່ງທໍ່ເນາະ ໃຫຍ່ໆ ເລີຍພີ່ນ້ອງ. ໂອ້ ຕິໂຕເນາະ ເພິ່ນຈະເຮັດເປັນແບບນີ້ເລີຍພີ່ນ້ອງ. ຄືຖະໜົນໃນປະເທດໄທນະພີ່ນ້ອງ ຄວາມກວ້າງເນາະ ໜຶ່ງ ສອງ ສາມ ສີ່ ສີ່ເລນພີ່ນ້ອງ ສີ່ເລນ. ແລະເຮົາກໍຈະເຫັນໄດ້ເຖິງຄວາມສະອາດເນາະ ເຫັນໄດ້ເຖິງຄວາມສະອາດ. ບ່າວຍອດເວົ້າໄດ້ເລີຍວ່າ ຄວາມສະອາດຂອງຖະໜົນໃນປະເທດໄທອະ ມາກກວ່າພື້ນບ້ານອີກເນາະພີ່ນ້ອງເນາະ ມາກກວ່າພື້ນບ້ານ ຢ່າງຢູ່ເຮືອນບ່າວຍອດຊະດ້ວຍຊ້ຳໄປ. ປ້າ ພີ່ນ້ອງເນາະ ເບິ່ງພີ່ນ້ອງ ນັ້ນເປັນໂຮງຮຽນນະພີ່ນ້ອງ ໂຮງຮຽນຊັ້ນອະນຸບານພີ່ນ້ອງ ກໍສາມຊັ້ນ ບ່ອນບ່າວຍອດໄດ້ມາເວົ້າກັບບ່າວແຈັບມື້ວານນີ້ນະ. ເບິ່ງພີ່ນ້ອງ ກາງເວັນເດ້ພີ່ນ້ອງນີ້ນະ ກາງເວັນເນາະ. ໂອ້ ພີ່ນ້ອງ ຄວາມສະອາດ ຄວາມງາມເນາະພີ່ນ້ອງເນາະ ຂອງປະເທດໄທນະ ບ່າວຍອດເວົ້າໄດ້ເລີຍວ່າ ເຮັດໃຫ້ເຫັນເຖິງຄວາມມີລະບຽບພີ່ນ້ອງ ຄວາມມີລະບຽບເນາະຂອງຄົນໄທ. ເຊິ່ງວ່າພະນັກງານທີ່ມາທຳຄວາມສະອາດນີ້ພີ່ນ້ອງ ຕື່ນແຕ່ຕີ 4 ນະ ແຕ່ລະມື້ເນາະ ເພິ່ນຕື່ນແຕ່ຕີ 4 ເພາະວ່າບ່າວຍອດມາ ບ່າວຍອດກໍເຫັນ ບໍ່ແມ່ນວ່າສະອາດໂດຍກຳເນີດເດີພີ່ນ້ອງເດີ ເພາະວ່າຄືມີເຈົ້າໜ້າທີ່ເທດສະບານເນາະ ເຈົ້າໜ້າທີ່ທີ່ຄອຍທຳຄວາມສະອາດເນາະ ທີ່ໄດ້ຄ່າແຮງ ໄດ້ຄ່າຈ້າງເນາະ ຢູ່ໃນໝ່ອງນີ້ນະພີ່ນ້ອງ. ເບິ່ງຄວາມສະອາດເນາະ ແຕ່ລະຊອກຊອຍເນາະ ແຕ່ລະຊອກຊອຍກໍຈະເຫັນໄດ້ເຖິງຄວາມສະອາດເນາະ ເຫັນໄດ້ເຖິງຄວາມເອົາໃຈໃສ່. ເພາະວ່າຕອນນີ້ບ່າວຍອດກໍຈະເດີນທາງເນາະ ຂັບ ເພາະວ່າບ່າວຫຼັງມາແລ້ວເນາະ ເພາະວ່າບ່າວຫຼັງມາແລ້ວ ເພາະວ່າເພິ່ນໄດ້ຊື້ກັບເຂົ້າ ໄດ້ຊື້ກັບເຂົ້າເນາະ ມາກິນຊ່ວງ 10 ໂມງ ເປັນເຂົ້າເຊົ້ານະພີ່ນ້ອງ. ເຂົ້າເຊົ້າກໍຈະກິນຊ່ວງ 10 ໂມງ ເພາະວ່າເຮັດງານຕັ້ງແຕ່ຕີ 5 ເນາະ ເລີ່ມເຮັດງານຕັ້ງແຕ່ຕີ 5 ພີ່ນ້ອງ. ອັນນີ້ກໍຈະເບິ່ງຄວາມສະອາດເນາະ ເບິ່ງຄວາມສະອາດເນາະ ຂອງຖະໜົນປະເທດໄທພີ່ນ້ອງ. ອັນນີ້ບ່າວຍອດບໍ່ໄດ້ຕົວະເດ້ ບ່າວຍອດບໍ່ໄດ້ຕົວະ ອັນນີ້ກໍສະອາດຈິງໆ ເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ຄວາມສະອາດ ຄວາມສະອາດເນາະ. ອັນນີ້ກໍເປັນທາງເຂົ້າທີ່ບ່າວຍອດທຳງານຢູ່ເນາະ. ເປັນທາງເຂົ້າທີ່ບ່າວຍອດທຳງານ. ບ່າວຍອດກໍທຳງານຢູ່ໂຮງນ້ຳແຂງ ບໍ່ແມ່ນໂຮງນ້ຳແຂງພີ່ນ້ອງ ເອົານ້ຳແຂງໄປຂາຍເນາະ ເພິ່ນກໍໄປຮັບມາ ຫຼືວ່າເພິ່ນກໍທຳຢູ່ບ້ານເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ເບິດຕິໂຕເນາະ ຄືວ່າສະອາດຫູສະອາດຕາພີ່ນ້ອງ ປະເທດໄທ. ອັນນີ້ບ່າວຍອດຖ່າຍລຽວໆເລີຍພີ່ນ້ອງເນາະ ຖ່າຍລຽວໆເລີຍນະເນາະ. ພີ່ນ້ອງ ຄືເວົ້າແຫຼະພີ່ນ້ອງ ນີ້ຖັງຂະຫຍະເນາະ ນີ້ກໍຈະເປັນຖັງຂະຫຍະ ນີ້ພີ່ນ້ອງ ຖັງຂະຫຍະ ເພິ່ນຈະໄວ້ແບບນີ້ເລີຍພີ່ນ້ອງ ຕາມພື້ນນີ້ເນາະພີ່ນ້ອງເນາະ ເພິ່ນຈະເຮັດຄວາມສະອາດ ຮັກສາຄວາມສະອາດເນາະ ຄືຢູ່ປະເທດໄທນະ ເພິ່ນຈະຮັກສາຄວາມສະອາດແບບວ່າເປັນຈິດສຳນຶກເລີຍເນາະ ເປັນຈິດສຳນຶກຂອງບຸກຄົນເລີຍວ່າຊັ້ນຊະ ແບບວ່າສອນໃຫ້ເຮັດ ສອນໃຫ້ແບບວ່າມີຄວາມ ເຂົາຮ້ອງວ່າຄວາມເອົາໃຈໃສ່